ຊິບໍ່ຕົກບໍ່? ເບິ່ງບ່ອນບ່າວບ້ານນອກຢືນນັ້ນຊິຮູ້ລະ ຈັ່ງໃດກໍຈູ້ພື້ນ ຈູ້ພື້ນ ຢຽບມາ ບໍ່ກ້າຢຽບໄປມົວເລີຍພີ່ນ້ອງ. ນ້ຳໜັກ ຖ້າໂຕນ້ຳໜັກຢ່າຟ້າວເຂົ້າມາເດີ. ແມ່ນ ຕ້ອງໄດ້ແຍກກັນຢືນນັ້ນນະ ຢືນນຳກັນນີ້ບໍ່ລອດ. ອ້າວ ບໍ່ຄິດວ່າຊິປານນີ້ເນາະ. ສັງກະສີເຈົ້າໄປໃສລະ? ລົມເອົາໄປແລ້ວ. ລົມເອົາໄປ? ລົມຢືມບໍ່? ແມ່ນ. ມື້ໃດລົມຊິເອົາມາສົ່ງອະ? ບໍ່ຮູ້. ອ້າວ ຄືບໍ່ໄປຖາມເບິ່ງນີ້ລະ? ໄປຖາມຢູ່ໃສ? ເຈົ້າຊິໄປຖາມຢູ່ໃສ? ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັບປີ Channel. ມື້ນີ້ເຮົາມາເລາະເຂດເຊໂປນພີ່ນ້ອງ ມີຄອບຄົວໜຶ່ງ ບ່າວບ້ານນອກຊົນເຜົ່າບູລູພາເຮົາມາຫາແຕ່ລະຄອບຄົວຢູ່ນີ້. ເຮົາກໍມານຳກັນສາມຄົນມື້ນີ້ນະພີ່ນ້ອງ. ມີນ້ອງຜູ້ໜຶ່ງເພິ່ນເວົ້າມ່ວນໆເລີຍພີ່ນ້ອງ ເວົ້າເປັນເດັກນ້ອຍ ແລ້ວກໍໜ້າຈະດຸອີກໄດ໋ ຈາກທີ່ກັບປີເຫັນ. ດຽວຊິໄປຖາມເບິ່ງນ້ອງ. ອັນນີ້ກັບປີຫາເຄີຍເຂົ້າມາບ້ານນີ້ເທື່ອແລກພີ່ນ້ອງ. ເວລາເພິ່ນກຳລັງໃບໜໍ່ໄມ້ ແລະ ກັບນ້ອງເພິ່ນ. ໄປເນາະ ໄປຈັກຄົນນະ? ເປັນໃດພີ່ນ້ອງ ເບິ່ງນ້ອຍໆ ຊັ້ນ. ເອົາຄົນໄປກັບນ້ອງນີ້. ໄປກັບໝູ່. ໄປກັບໝູ່. ເບິ່ງພີ່ນ້ອງ. ປາບໍ່ ຫຍັງບໍ່ໄດ້ຄ່ອຍໄດ້ກິນບໍ່? ບໍ່. ສ່ວນຫຼາຍກໍກິນແຕ່ ຊິແລ້ວແລ້ວ ໃບ ເອົາບັງແລ້ວເນາະ. ເກີບໃສ່ໄດ້ຢູ່ບໍ່ອີ່ຫຼ້ານີ້ນະ? ໃສ່ໄດ້ຢູ່. ເອົາ ໃສ່ໄດ້ຢູ່. ໃສ່ໄດ້ຢູ່. ໄດ້ຢູ່ ທີ່ແປວ່າບໍ່ໄດ້ພີ່ນ້ອງ. ໃສ່ບໍ່ໄດ້ແລ້ວ ໄດ້ນ້ອງຫຼ້າ ອັນນີ້ນະ. ພິລຶກເລີຍ. ໝຸ່ນໄປເລີຍເນາະ. ໃບແລ້ວລະໜໍ່ໄມ້ອີ່ຫຼ້າ. ມາຢູ່ພີ້ ມາຢູ່ກັບນ້ອງພີ້ມາ. ເອົາ ສະບາຍດີທ່ານຜູ້ຊົມແດ່ອີ່ຫຼ້າ. ມາ ນ້ອງກໍສະບາຍດີທ່ານຜູ້ຊົມແດ່. ແລ້ວລະບໍ່ໃບໜໍ່ໄມ້ນະ? ແລ້ວແລ້ວ. ເມື່ອຍບໍ່? ໃຜເປັນຄົນໄປຫານະ? ໄປຫາເອງ. ໄປກັບໃຜນັ້ນ? ຮະ? ໄປກັບເອື້ອຍ. ມາ ຕິດໄມໃຫ້ມາ ຈັ່ງໄດ້ຍິນສຽງ. ເອີ ຂໍອະນຸຍາດເດີອີ່ຫຼ້າເດີ. ໄປກັບເອື້ອຍ. ຈະມີເອື້ອຍຈັກຄົນອີ່ຫຼ້າ? ສອງ. ມີເອື້ອຍສອງຄົນ. ນ້ອງເດ້ຈັກຄົນ? ນ້ອງຜູ້ໜຶ່ງ. ຜູ້ນີ້ບໍ່ນ້ອງນະ? ແມ່ນ. ຈະຊື່ວ່າແນວໃດອີ່ຫຼ້າ? ຊື່ນຸ. ຊື່ນຸ. ນ້ອງໄດ້ຊື່ວ່າແນວໃດ? ຊື່ສຸກ. ນ້ອງຊື່ສຸກ. ນຸກັບສຸກເນາະ. ແມ່ນ. ເອື້ອຍໄດ້ຊື່ວ່າແນວໃດເອື້ອຍນະ? ຕຸກ. ຕຸກ. ອີກຜູ້ໜຶ່ງຊື່ວ່າແນວໃດ? ຈຸກ. ຕຸກ ຈຸກ. ແມ່ນ. ນຸກ ສຸກ. ແມ່ນ. ເອີ ພໍ່ແມ່ເຈົ້າກໍຕັ້ງຊື່ຂອງຈອງ. ໃຜເປັນຄົນຕັ້ງຊື່ໃຫ້? ຍ່າ. ຍ່າເນາະເປັນຄົນຕັ້ງ. ແມ່ນ. ເອີ ເອົ້າ ສະບາຍດີພໍ່ນ້ອງ. ມື້ນີ້ໄປຫາໜໍ່ໄມ້. ໄປແຕ່ຈັກໂມງໄປຫາໜໍ່ໄມ້ນັ້ນ? 8 ໂມງ. ໄປ 8 ໂມງ. ແມ່ນ. ມາຈັກໂມງບັດນີ້? ມາ 10 ໂມງ. ໂອ້ 10 ໂມງນ້ອງມາ. ເອົາມາກິນບໍ່ ຫຼືວ່າເອົາມາຂາຍ? ມາກິນ. ເອົາມາກິນ ບໍ່ໄດ້ໄປຂາຍບໍ່ຊັ້ນອີ່ຫຼ້າ? ບໍ່ ບໍ່ມີອາຫານກິນກໍຊິກິນ. ໂອ້ ບໍ່ມີອາຫານກິນລະເອົາໄວ້ກິນ. ແມ່ນ. ຄັນວ່າມີອາຫານກິນໄດ້ເຮັດແນວໃດໜໍ່ໄມ້ນີ້? ຊິໄປຂາຍ. ໄປຂາຍ. ເຈົ້າເຮັດແນວໃດກິນນີ້ລະໜໍ່ໄມ້ນີ້? ແກງ. ແກງ. ເປັນບໍ່ແກງນະ? ເປັນ. ໂອ້ ຜູ້ໃດເປັນຄົນສອນເຮັດນັ້ນ? ເອື້ອຍສອນ. ເອື້ອຍສອນເຮັດ. ເອື້ອຍເປັນຄົນສອນເຮັດໜໍ່ໄມ້. ເຮັດຢູ່ເຮັດກິນ ຜູ້ໃດເປັນຄົນເຮັດຢູ່ເຮືອນ? ແຕ່ເຊົ້າຫັ້ນແມ່. ແຕ່ເຊົ້ານະແມ່. ຕອນແລງເຮົານີ້ເຮັດກິນ. ຕອນແລງລະເຈົ້າເຮັດ ໄປຫາແດ່ ລະເຮັດແດ່. ແມ່ນ. ແມ່ໄປໃສມື້ນີ້ນະ? ແມ່ໄປຮັບຈ້າງຈີນ. ແມ່ໄປຮັບຈ້າງ ໄປດົນແລ້ວ? ແມ່ນ. ແມ່ໄປຮັບຈ້າງຫາເງິນມາຊື້ຫຍັງນີ້ລະ? ຊື້ເຂົ້າ. ຊື້ເຂົ້າໃຫ້ເຈົ້າບໍ່? ແມ່ນ. ເຫັນແມ່ໄປຢາກໄປນຳຢູ່ບໍ່? ແມ່ນ. ເຈົ້າເຄີຍບໍ່ ເຄີຍຂໍແມ່ໄປນຳບໍ່? ເຄີຍ. ເພິ່ນວ່າແນວໃດນັ້ນ? ເຮົາວ່າແມ່ເຮົາຢາກໄປນຳ ແຕ່ວ່າແມ່ວ່າຈີນບໍ່ເອົາ ເຈົ້າ ສ່ຳເຈົ້າຫັ້ນຍັງນ້ອຍ. ຈີນບໍ່ເອົາ. ແມ່ນ. ຍັງນ້ອຍແຮງ. ຈັກປີເພິ່ນຈັ່ງໃຫ້ເຮັດວຽກໄດ້ນີ້? ຍັງ 15 ປີ. 15 ປີເນາະ. ແມ່ນ. ເຮັດວຽກນຳບ້ານນີ້ໄປກ່ອນ ຫາໜໍ່ໄມ້ໄປກ່ອນແມ່ນບໍ່? ແມ່ນ. ເຈົ້າຢາກໄປເຮັດວຽກແມ່ນບໍ່ອີ່ຫຼ້າ? ແມ່ນ. ໂອ້ ເບິ່ງຄວາມຄິດເດັກນ້ອຍ ສ່ຳນີ້ຢາກໄປເຮັດວຽກ. ເຈົ້າຈັກປີແລ້ວອີ່ຫຼ້າ? 10 ປີ. 10 ປີ ຍັງອີກ 5 ປີເນາະ. ແມ່ນ. ຢາກໃຫ້ມັນຮອດ 15 ໄວໆ ແມ່ນບໍ່ນີ້? ແມ່ນ. ເບິ່ງຄວາມຄິດເດັກນ້ອຍມັນຕ່າງກັນເດ້ພີ່ນ້ອງ. ແມ່ເຈົ້າສອນບໍ່ອີ່ຫຼ້າ? ແມ່ນ. ບໍ່ແມ່ນແມ່ເຮົາສອນ ແຕ່ເຮົາຮູ້ເອງ. ຊຶມຊັບເອງຮູ້ເອງ. ເບິ່ງ ແມ່ນ ພີ່ນ້ອງ ຄົນຮູ້ຄວາມນະ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່. ເຈົ້າເຂົ້າໂຮງຮຽນບໍ່ອີ່ຫຼ້າ? ເຂົ້າ. ຮຽນຢູ່ ປ.ຫຍັງແລ້ວ? ປ.4. ປ.4 ແລ້ວ. ແມ່ນ. ຂຽນເປັນບໍ່? ບໍ່. ອ້າວ ອ່ານເປັນບໍ່? ບໍ່. ອ້າວ ຄືຕອບໝັ້ນໃຈແທ້ອີ່ຫຼ້າ. ຮຽນບໍ່ເຂົ້າໃຈເລີຍ? ແມ່ນ. ບໍ່ເປັນເລີຍ? ເປັນແນວໃດອີ່ຫຼ້າຄືບໍ່ເຂົ້າໃຈ? ໄດ້ຮຽນຢູ່ບໍ່? ບໍ່. ບໍ່ໄດ້ຮຽນ ຍັງບໍ່ໄດ້ຮຽນ ແຕ່ວ່າເທື່ອໜຶ່ງໄປໂຮງຮຽນ ແຕ່ສອງມື້ສາມມື້ໄປຫາໜໍ່ໄມ້. ໂອ້ ສາມມື້ ສົມມຸດວ່າສາມມື້ພີ່ນ້ອງ ນ້ອງໄປໂຮງຮຽນແຕ່ມື້ດຽວ. ແມ່ນ. ອີກສອງມື້ໄປຫາໜໍ່ໄມ້. ແມ່ນ. ອາທິດລະເທື່ອ ອາທິດລະມື້ສອງມື້ໄປໂຮງຮຽນນັ້ນນະ. ແມ່ນ. ຄັນວ່າບໍ່ໄປນີ້ ຊິເຮັດແນວໃດ? ຄັນສົມມຸດວ່າບໍ່ມີ ຈະບໍ່ໄດ້ໄປຫາໜໍ່ໄມ້ ເອົາໃສມາກິນນີ້ລະ? ຊິອົດຫັ້ນແຫຼະ. ຊິອົດ. ໂອ້ ແບບນີ້ແຫຼະ ຈັ່ງບໍ່ໄດ້ໄປໂຮງຮຽນນະພີ່ນ້ອງ. ໄປຕົນນ້ອງ ນ້ອງເຈົ້າກໍເຂົ້າບໍ່ໂຮງຮຽນນະ? ເຂົ້າ. ອີ່ຫຼ້າ ເຈົ້າກໍຂຽນເປັນບໍ່? ອ້າວ ອ່ານເປັນບໍ່? ບໍ່. ອ້າວ ຄືກັນຄັກແນ່. ໜ້າຄືກັນແລ້ວຍັງບໍ່ແລ້ວ. ໜ້າເຈົ້າກໍຄືກັນແທ້ລະ. ຄືກັນ ເຮົາເປັນເອື້ອຍນ້ອງ. ເອົ້າ ແມ່ນບໍ່? ແມ່ນ. ໂອ້ຍ ບໍ່ຮູ້ເດ້ນີ້ ເອື້ອຍນ້ອງກັນຈັ່ງໜ້າຄືກັນນີ້ນະ. ອັນດຽວກັນເລີຍ. ເຈົ້າຄືຕັດຜົມສັ້ນນີ້ລະ? ຕັດຜົມສັ້ນ ເຮົາມີເຫົ່າຫຼາຍ. ມີເຫົ່າຫຼາຍ. ແມ່ນ. ໂກນອອກເລີຍບໍ່? ໂກນອອກເລີຍ. ອອກໝົດເລີຍ. ໃຜເປັນຄົນຕັດໃຫ້ນະ? ແມ່. ແມ່. ມັກຢູ່ບໍ່ ຊົງຜົມນີ້? ບໍ່ແຫຼະ. ອ້າວ ບໍ່ມັກ. ເປັນຫຍັງບໍ່ມັກນີ້ລະ? ບໍ່ມັກແດ່ ເຮົາອົດອີ່ຫຼີ ເຮົາອົດ ມີເຫົ່າຫຼາຍ. ຕອນບໍ່ທັນໄດ້ຕັດກໍຜົມຍາວແມ່ນບໍ່? ແມ່ນ. ອົດເອົາ. ແມ່ນ. ແມ່ຈະວ່າແນວໃດ ຈັກໜ້ອຍມັນກໍຍາວແມ່ນບໍ່? ແມ່ນ. ອໍ ແຕ່ວ່າເຈົ້ານະບໍ່ຢາກຕັດດອກເນາະ ມັນມີເຫົ່າເນາະ. ແມ່ນ. ເຮັດແນວໃດ? ນ້ອງກໍຄືກັນແມ່ນບໍ່? ແມ່ນ. ຊົງຜົມຊົງດຽວກັນເລີຍ. ແມ່ນ. ຍາວທໍ່ກັນອີກ. ໂອ້ ບັດນີ້ຍາວແລ້ວ ເຊົາແລ້ວເຫົ່ານະ? ຍັງ. ອ້າວ ຍັງຢູ່. ແມ່ນ. ເຮັດແນວໃດອີ່ຫຼ້າບັດນີ້? ເຮົາບໍ່ຮູ້ຈັກ ຈັກຊິເຮັດແນວໃດ. ໂອ້ ອັນນ່າ ພໍ່ນ້ອງ ເຈົ້າຮູ້ບໍ່ຢາສໍຂີ້ມົດ ເຈົ້າຮູ້ຈັກບໍ່? ອັນນັ້ນນະ 2,000 3,000 ນີ້ແຫຼະ ຊື້ມາກ້ອນໜຶ່ງ ອັນນະ ສໍຂີ້ມົດ ຊື້ມາແລ້ວເອົາມາທຸບໆໆໆ. ຂ້ອຍເຄີຍເປັນເຫົ່າຕອນຍັງນ້ອຍ ຂ້ອຍເຮັດອັນນີ້ເທື່ອດຽວເຊົາຂາດເລີຍ. ຊື້ມາທຸບໆໆ ແລ້ວກໍເອົາມາໃສ່ ເອົາມາໃສ່ຫົວນ້ອງ ແຕ່ວ່າເອົາຖົງຢາງໃສ່ແລ້ວ ແລ້ວເອົາຖົງຢາງງວມຫົວໄວ້ ປະໄວ້ປະມານ 10 ນາທີ ຫຼືວ່າ 20 ນາທີ. ຢາຂ້າມົດທີ່ເຮົາໃຊ້ຕາມບ້ານນີ້ແຫຼະ. ຂ້ອຍເຄີຍໃຊ້ອັນນີ້ແລ້ວມັນເຊົາ ມັນຫາຍຂາດ. ແລ້ວກໍຮັກສາ ສະຜົມບັດນີ້ນະ ສະຜົມຕະຫຼອດ ຄັນວ່າມັນເຊົາແລ້ວ. ດຽວນີ້ກໍສະຢູ່ບໍ່ອີ່ຫຼ້າ? ສະຢູ່ ແຕ່ບໍ່ມີຢາສະ. ແຕ່ບໍ່ມີຢາສະ. ແມ່ນ. ເຮັດແນວໃດເດ້ ຢາສະຫົວເຮົາກໍເບິດລະ. ອີ່ຫຼ້າເຈົ້າຮູ້ຢູ່ບໍ່ ອ້າຍບອກ ອ້າຍບອກເຈົ້າ ຄັນວ່າອັນນັ້ນກໍ ຄັນມີຄົນຂາຍແລ້ວເຈົ້າຊື້ອັນນັ້ນມາ ຄັນວ່າບໍ່ຊັ້ນລະ ມື້ໜ້າອ້າຍໄດ້ມາລະ ອ້າຍຊິຊື້ມາໃຫ້ ຊື້ມາໃຫ້ໃຊ້. ແມ່ນ. ຄັນວ່າຢູ່ນີ້ມີຂາຍ ເຈົ້າກໍໄປຊື້ມາໃຊ້ກ່ອນ ຄັນວ່າອັນນັ້ນນະ ບໍ່ຮູ້ວ່າອ້າຍຊິໄດ້ມາມື້ໃດເດ້. ແມ່ນ. ມັນບໍ່ແພງດອກອີ່ຫຼ້າ ປະມານ 3,000 ຫຼື 5,000 ນີ້ແຫຼະ ອ້າຍຊື້ຕອນນັ້ນມັນກໍບໍ່ແພງ ກໍບໍ່ເກີນນີ້. ມັນເປັນກ້ອນສີ່ຫຼ່ຽມນະພໍ່ເນາະ ກ້ອນສີ່ຫຼ່ຽມ ແຕ່ມັນຫຼາຍກ້ອນໄດ໋ ອີສົບມັນ. ເອົາໄວ້ໃຊ້ ເອົາມາທຸບໆໆໆ ທຸບແລ້ວເອົາມາໂຮຍໃສ່ຫົວຄືແປ້ງນີ້ແຫຼະ. ເຂົ້າໃຈເນາະອີ່ຫຼ້າເນາະ? ເຂົ້າໃຈ. ໃຊ້ແບບນີ້ມັນກໍໜ້າຈະເຊົາ. ໃຊ້ແລ້ວ ແລ້ວເຈົ້າຫາຖົງຢາງມາງວມໃສ່ຫົວເຈົ້າ ກັບນ້ອງ ຜູ້ໃດເປັນລະໃຊ້. ບໍ່ຕັດກໍໄດ້ຜົມນະ ບໍ່ຖ້າຕັດ. ອັນນີ້ຈາກປະສົບການທີ່ວ່າເຮົາເຄີຍເປັນ ພີ່ນ້ອງ ແມ່ກໍປີຈັບເຮັດ. ຕອນຍັງນ້ອຍກໍຈົນຢາກໄຫ້ພຸ້ນແຫຼະ ເປັນເຫົ່າ. ແມ່ນ. ເຫົ່າອ້າຍກໍຫຼາຍຄືກັນຕອນຍັງນ້ອຍນະ ຍິງອີບີເດ້. ເຈົ້າກໍຍິງບໍ່ອີບີ? ຫຼິ້ນບີຄືກັນ? ເຮົາບໍ່ຫຼິ້ນ ເຮົາມາຫຼິ້ນ. ອ້າວ ຢູ່ບ້ານນີ້ຈະຫຼິ້ນອີ່ຫຍັງນີ້ລະ? ເຮົາຢູ່ບ້ານຫຼິ້ນ ເຂົາເປັນຜູ້ຊາຍ. ໂອ້ ມີແຕ່ຜູ້ຊາຍຫຼິ້ນນະ? ແມ່ນ. ເອີ ເອົາ ບັດເຈົ້າຫຼິ້ນລະ ເຈົ້າຫຼິ້ນອີ່ຫຍັງນີ້ລະ? ບໍ່ຫຼິ້ນອີບີ? ເຮົາຫຼິ້ນແບບນີ້ ເຮົາບໍ່ໄດ້ຫຼິ້ນບີ. ຫຼິ້ນອັນອື່ນແທນ? ແມ່ນ. ເຈົ້າກໍໄດ້ໄປຫຼິ້ນນຳໝູ່ຢູ່ບໍ່ອີ່ຫຼ້າ ຫຼືວ່າໄປຫາໜໍ່ໄມ້ຢ່າງດຽວ? ໄປຫາໜໍ່ໄມ້ຢ່າງດຽວ. ຫາໜໍ່ໄມ້ຢ່າງດຽວ ນອກຈາກວ່າແລ້ວເບິດແລ້ວຈັ່ງໄດ້ໄປຫຼິ້ນແມ່ນບໍ່? ແມ່ນ. ແບບນີ້ແຫຼະພີ່ນ້ອງ ຕ່າງກັນນີ້ ດຽວກະປີຊິໃຫ້ເບິ່ງ ນີ້ຢູ່ໜ້າເຮືອນນ້ອງເລີຍ ເຂົາເຈົ້າພາກັນຫຼິ້ນແຊວໆ ແຕ່ວ່າຕັດພາບມາທີ່ນ້ອງກໍຍັງຫາກໍໄປຫາໜໍ່ໄມ້ມາ ມາໃບໜໍ່ໄມ້ ເອົາໄວ້ກິນ. ຄັນວ່າບໍ່ໄປຫາ ບໍ່ໄປອີ່ຫຍັງ ກໍຈັກຊິເອົາແຕ່ໃສມາກິນແມ່ນບໍ່? ແມ່ນ. ເດັກນ້ອຍຄຳຮູ້ນະພີ່ນ້ອງ ພໍ່ແມ່ກໍບໍ່ໄດ້ສອນຫຍັງຫຼາຍຊ້ຳແມ່ນບໍ່ອີ່ຫຼ້າ? ຮູ້ເອງເນາະ. ແມ່ນ. ຊຶມຊັບເອງ. ກໍຫຼາຍໆຄອບຄົວໄດ໋ພີ່ນ້ອງ ເພາະວ່າລູກກໍໃຫຍ່ແລ້ວ ແຕ່ວ່າບໍ່ອັນນັ້ນ ພໍ່ແມ່ນີ້ພູມໃຈຂະໜາດໄດ້ເຫັນລູກເປັນແບບນີ້ເນາະ ຄຳຮູ້ ມີຄວາມແລ້ວ. ເອື້ອຍກໍຢູ່ເຮືອນນຳກັນນີ້ບໍ່? ບໍ່. ເອົາຜົວແລ້ວ? ເອື້ອຍຜູ້ໜຶ່ງເອົາຜົວແລ້ວ ເອື້ອຍຜູ້ໜຶ່ງຍັງຢູ່ເຮືອນ. ເອື້ອຍເຈົ້າໃຫຍ່ແລ້ວອີ່ຫຼ້າ? ໃຫຍ່ແລ້ວ. ເພິ່ນກໍໄປສ້າງຄອບຄົວ. ເຈົ້າບໍ່ໄດ້ຄິດຢາກໄດ້ຜົວຕິ? ບໍ່. ບໍ່ຟ້າວເດີອີ່ຫຼ້າເດີ ໃຫ້ໃຫຍ່ເປັນສາວກ່ອນ 25 ປີ 26 ປີ. ໂອ້ ສ່ຳຜູ້ເຖົ້າເລີຍເດ້ພີ່ນ້ອງ ເຂດເຂົາເຈົ້ານະ. ປົກກະຕິເຈົ້າເຫັນເຂົາເຈົ້າ 12 13 ປີກໍເອົາຜົວແລ້ວແມ່ນບໍ່? ແມ່ນ. ຢູ່ແຖວນີ້ນະ ເຂດຊົນນະບົດເຂົາເຈົ້າເອົາຜົວແຕ່ນ້ອຍ. ເຈົ້າຢ່າຟ້າວເອົາເດີອີ່ຫຼ້າເດີ. ແມ່ນ. ເຮັດວຽກຫາເງິນລ້ຽງພໍ່ລ້ຽງແມ່. ເຈົ້າຢາກໄປເຮັດວຽກຢູ່ໃນເມືອງຢູ່ບໍ່? ຢາກ. ໃຫຍ່ກ່ອນ ໃຫຍ່ເປັນສາວແລ້ວຈັ່ງໄປຫາເຮັດເນາະ. ແມ່ນ. ໄປຫາເຮັດ ຄັນຢາກໄປໄທກະຫາເງິນ ເກັບເງິນໄປ ໄປພຸ້ນມັນກໍໜ້າຈະມີລະ. ແມ່ນ. ທ້ອນ ຄັນວ່າຢາກໄປເຮັດວຽກຢູ່ວຽງກະໃຫຍ່ເປັນສາວ ທ້ອນເງິນເກັບເງິນແລ້ວກໍໄປ. ແມ່ນ. ມີບໍ່ຄົນໃກ້ຄຽງໄປເຮັດວຽກບ່ອນອື່ນ? ມີ. ມີຢູ່. ກໍຖາມເຂົາເຈົ້າເອົາ ຖາມປະສົບການຈາກເຂົາເຈົ້າ ຄັນເຂົາເຈົ້າມີວຽກແນະນຳກໍ ມັນກໍບໍ່ຍາກອີ່ຫຼ້າເອີຍ. ໜໍ່ໄມ້ໜໍ່ຕອກນີ້ ຜູ້ໃດເປັນຄົນເອົາໄປຂາຍ? ເຮົານີ້ເປັນຄົນຂາຍ. ເຈົ້າເປັນຄົນເອົາໄປຂາຍເອງ? ແມ່ນ. ໄປນະ ໄປກັບໃຜ? ມັນບໍ່ມີໝູ່ກໍໄປກັບນ້ອງ. ບໍ່ມີໝູ່ກໍໄປກັບນ້ອງ. ຍ່າງໄປແມ່ນບໍ່? ແມ່ນ. ໄປຂາຍຢູ່ແຖວໃດລະ? ຢູ່ບ້ານດົງ. ໂອ້ ບ້ານດົງກໍໄກເຕີບ. ເມື່ອຍບໍ່ໄປຂາຍໜໍ່ໄມ້ນີ້? ເມື່ອຍ. ເບິ່ງນ້ອງ ໂອ້ ຂວາມຂະໜາດເລີຍ. ເຮົາບໍ່ຄ່ອຍເຈີໃດຄົນທີ່ວ່າເວົ້າເປັນແບບນີ້ ແລ້ວກໍຄຳຮູ້ອີກ. ໃຫຍ່ມາເຈົ້າຢາກລ້ຽງພໍ່ລ້ຽງແມ່ຢູ່ບໍ່? ຢາກ. ຢາກລ້ຽງ. ຢາກໃຫຍ່ໄວໆແມ່ນບໍ່ດຽວນີ້? ແມ່ນ. ເດັກນ້ອຍ ເປັນເດັກນ້ອຍທີ່ບໍ່ແມ່ນເດັກນ້ອຍນະພີ່ນ້ອງ ບໍ່ໄດ້ໃຊ້ຊີວິດເດັກນ້ອຍເລີຍ ຫາເງິນຫາຄຳປານຜູ້ໃຫຍ່ ຄືຊິວ່າກໍຊິເປັນເສົາຫຼັກກໍແມ່ນ. ເຈົ້າກໍເຮັດໄຮ່ບໍ່ອີ່ຫຼ້າ? ບໍ່ ບໍ່ມີດິນ. ໂອ້ ສະວ່າເຮືອນເຈົ້ານີ້ບໍ່ໄດ້ເຮັດໄຮ່ເລີຍ? ແມ່ນ. ບໍ່ມີດິນເຮັດ. ຢາກເຮັດຢູ່ແຕ່ບໍ່ມີດິນ. ຢາກເຮັດແຕ່ບໍ່ມີດິນເຮັດ. ແມ່ນ. ມີແຕ່ໄປຮັບຈ້າງຈີນບໍ່? ແມ່ນ. ແມ່ໄປຄູ່ມື້ບໍ່ອີ່ຫຼ້າ? ແມ່ນ. ອີ່ຕົນແມ່ບໍ່ ແມ່ເມື່ອຍນະ? ອີ່ຕົນ. ອີ່ຕົນເນາະ. ແມ່ນ. ແມ່ເມື່ອຍຄູ່ມື້ຄູ່ມື້ເລີຍແມ່ນບໍ່? ແມ່ນ. ໄກບໍ່ແມ່ເຈົ້າໄປ? ໄກ. ແຖວໃດ? ແຖວພຸ້ນ ແຖວຢູ່ບ້ານດົງຫັ້ນແຫຼະ. ແຖວບ້ານດົງ. ໄປນຳລົດເຂົາເຈົ້າບໍ່? ໄປລົດຈີນຫັ້ນແຫຼະ. ໂອ້ ລົດຈີນເຂົາເຈົ້າມາຮັບ. ແມ່ນ. ໄປແຕ່ເຊົ້າ ຄ່ຳແລ້ວກໍມາແມ່ນບໍ່? ແມ່ນ. ໜັກໃດ໋ພີ່ນ້ອງ ວຽກຈີນນະ ມັນເປັນວຽກແບບເຂົາເຈົ້າເຮັດສວນໄມ້ວິກ ຫຼືວ່າຝັ່ງໄທຈະເອີ້ນອີ່ຫຍັງ ຕົ້ນຄົງຄາບໍ່ ຖ້າກະປີຈື່ບໍ່ຜິດ ເພິ່ນເອົາໄປເຮັດເຈ້ຍ ໄປເຮັດກະດາດນັ້ນແຫຼະ. ເມື່ອຍເຫັນແມ່ໄປແລ້ວ. ແມ່ນ. ເຈົ້າຍັງຢາກໄປເຮັດຢູ່ບໍ່ວຽກໜັກສ່ຳນັ້ນ? ບໍ່ຢາກໄປເຮັດວຽກຢູ່ໃນເມືອງເອົາບໍ່? ຢາກເຮັດຢູ່ ແຕ່ຍັງນ້ອຍຫັ້ນ. ຍັງທັນໄດ້ເປັນສາວເທື່ອ. ແມ່ນ. ເປັນສາວແລ້ວຈັ່ງໄປເດີອີ່ຫຼ້າເດີ. ແມ່ນ. ຢ່າລືມພໍ່ຢ່າລືມແມ່ຫຼັກໆນະ. ໂດຍ. ຕ້ອງໄດ້ລ້ຽງເດີ. ໂດຍ. ບັດຄັນສົມມຸດວ່າເອົາຜົວເບິດ ພາກັນໜີປະພໍ່ແມ່ ບໍ່ມີໃຜເບິ່ງແມ່ອີ່ຕົນໃດ. ໂດຍ. ຈື່ໄວ້ເດີອີ່ຫຼ້າເດີ. ໂດຍ. ໃຫ້ມາຈອບເບິ່ງອັນນີ້ ຫາກໍມາຫາເຈົ້າເທື່ອແລກ. ເຈົ້າເຄີຍເຫັນອ້າຍຢູ່ບໍ່? ບໍ່. ບໍ່ເຄີຍ. ອ້າຍມາຫາເຈົ້າຈັກເທື່ອແລ້ວ? ເທື່ອໜຶ່ງ. ເທື່ອໜຶ່ງຈື່. ອາບນ້ຳອາບໃນໄປອາບຢູ່ໃສອີ່ຫຼ້າ? ອາບຢູ່ປ່າ. ໄປອາບຢູ່ປ່າ. ຫ້ວຍບໍ່? ແມ່ນ. ໄກຢູ່ບໍ່ຫ້ວຍນັ້ນ? ໄກ. ຫາບນ້ຳມາອີກແມ່ນບໍ່? ແມ່ນ. ໃຜເປັນຄົນໄປຫາບນ້ຳນະ? ເຮົານີ້ໄປຫາບນ້ຳ. ຈະເຮັດໝົດເລີຍ? ແມ່ນ. ໂອ້ ດຸກະ ມັນກະຄົນລະຂົ້ວຈາກຄົນທີ່ວ່າບໍ່ອັນນັ້ນເລີຍ. ດຸກະດຸຄົບດ້ານອີກ ຄວາມຮູ້ອີກ. ເຈົ້າຢາກໄປໂຮງຮຽນຄູ່ມື້ຢູ່ບໍ່ອີ່ຫຼ້າ? ຄັນສົມມຸດວ່າ ອ້າຍຊິບອກ ຄັນສົມມຸດວ່າມີແນວຢູ່ແນວກິນ ມີເຂົ້າມີອີ່ຫຍັງ ເຈົ້າຢາກໄປໂຮງຮຽນຢູ່ບໍ່? ຢາກ. ຢາກໄປເນາະ. ແມ່ນ. ແຕ່ວ່າບໍ່ມີກະ ບໍ່ມີແນວຢູ່ແນວກິນ ກະຈຳເປັນຂາດໂຮງຮຽນ. ແມ່ນ. ເພື່ອໄປຫາກິນ. ແລ້ວລະອັນນີ້? ແລ້ວລະ. ຊິແກງບໍ່? ແມ່ນ. ຈັກໂມງຊິເຮັດນີ້? 3 ໂມງ. 3 ໂມງ. ອັນນີ້ຈັກໂມງແລ້ວຊະ? ອັນນີ້ 4 ໂມງແລ້ວເດ້ລະ. ຈັກໜ້ອຍກ່ອນເຮັດ. ຈັກໂມງແມ່ເຈົ້າມານະ? 5 ໂມງ. 5 ໂມງ. ມາແລ້ວແມ່ເຈົ້າຫິວເຂົ້າແມ່ນບໍ່? ບໍ່ ເຂົາກິນແລ້ວ. ເອີ ກໍຈະລ້ຽງເຂົ້າບໍ່? ແມ່ນ. ເຂົາຍັງຕົ້ມໜໍ່ໄມ້. ແກງໜໍ່ໄມ້ກິນເຈົ້ານະ? ເອີ ປາກະປ໋ອງກໍກິນບໍ່ເຈົ້ານະ? ກິນ. ໝີ່ກໍກິນບໍ່? ບໍ່. ອ້າວ ເປັນຫຍັງບໍ່ກິນ ບໍ່ໝີ່? ເອົາ ຊິກິນໂຕນີ້. ຊິກິນໂຕນີ້. ແມ່ນ. ອ້າວ ມີໄວ້ກໍດີຫຼາຍລະ ນ້ອງຊິເປັນແບບນີ້ບໍ່ຕົວະ. ເຈົ້າມີເຂົ້າບໍ່ດຽວນີ້? ມີແລ້ວ ແມ່ເຮົາໄປຮັບຈີນຫັ້ນແຫຼະ ໄປຮັບຈ້າງຈີນຫັ້ນແຫຼະ. ແມ່ໄປຮັບຈ້າງຈີນຫັ້ນ. ແມ່ນ. ແລ້ວໄດ້ເຂົ້າ ເອົາຫາເງິນໄປຊື້ເຂົ້າແດ່. ແມ່ນ. ຊື້ເກີບໃຫ້ແດ່. ແມ່ນ. ເກີບນີ້ເກີບໃຜນີ້? ເກີບນ້ອງ. ເກີບນ້ອງ. ເກີບເຈົ້າລະໂຕຂາດນະ? ແມ່ນ. ໂອ້ ນ້ອງຊິເປັນຄົນທີ່ວ່າບໍ່ຕົວະ. ດຽວນີ້ເຂົ້າຊື້ມື້ໃດ? ມື້ວັນພະຫັດ. ມື້ວັນພະຫັດ. ມື້ນີ້ວັນສຸກ ຫາກໍຊື້ມື້ວານນີ້ແມ່ນບໍ່? ແມ່ນ. ຍັງຢູ່. ເຂົ້າ 50 ກິໂລນະ ກຸ້ມຈັກຮອດເດືອນບໍ່ອີ່ຫຼ້າ? ຮອດ. ຮອດເນາະ. ດຽວມື້ໜ້າອ້າຍເຂົ້າມາແລ້ວຊິມາແວ່ຫາເຈົ້າເດີ ແລ້ວອ້າຍຊິຊື້ຢາຂ້າເຫົ່າມາໃຫ້. ແມ່ນ. ອ້າຍຊິບອກວິທີໃຊ້. ແມ່ນ. ຢາກໃຫ້ມັນເຊົາຢູ່ບໍ່? ຢາກໃຫ້ມັນເຊົາ. ເຈົ້າຄັນບໍ່ອີ່ຫຼ້າດຽວນີ້? ຄັນບໍ່ ຄັນຫົວນີ້? ບໍ່. ບໍ່ຄັນ. ກໍສະແດງວ່າມັນບໍ່ຫຼາຍຄືຕອນນັ້ນແລ້ວແມ່ນບໍ່? ແມ່ນ. ຖ້າສົມມຸດວ່າມັນຫຼາຍອີກ ເຈົ້າຊິໂກນຫົວອອກອີກບໍ່? ໂກນຢູ່. ໂກນອີກ. ຊິຫຼາຍ. ຖ້າມັນຫຼາຍ. ແມ່ນ. ເອີ ດຽວມື້ໜ້າອ້າຍມາ ອ້າຍຊື້ອັນນັ້ນມາໃຫ້ ມັນກໍໜ້າຈະເຊົາແລ້ວລະ. ແມ່ນ. ມີໃຜແດ່ເປັນເຫົ່ານະ? ເອື້ອຍເຮົາກໍເປັນເຫົ່າ. ເອື້ອຍກໍເປັນ. ແມ່ນ. ແມ່ເດ? ແມ່ເປັນໜ້ອຍໜຶ່ງ. ແມ່ເປັນໜ້ອຍໜຶ່ງ ຕິດກັນກັບເຈົ້ານີ້. ແມ່ນ. ເອົາອີ່ຫຼ້າ ດຽວໄປຫາເບິ່ງໝີ່ ຫາເບິ່ງປາກະປ໋ອງມາໃຫ້ເຈົ້າເດີ. ແມ່ນ. ຫິວເຂົ້າແລ້ວບໍ່ນີ້? ຍັງເນາະ. ເອົາ ໂອເຄອີ່ຫຼ້າ ດຽວໄປເອົາເຂົ້າໃຫ້ນ້ອງ. ໂອ້ ເຫັນເພິ່ນໄປຫາໜໍ່ໄມ້ມາບໍ່ ອັນນີ້ກະ? ສະບາຍດີເດີ. ຫາກະໃບ້ແລ້ວບໍ່ນີ້? ເອົາໄວ້ກິນບໍ່? ເອີ ເອົາ ດຽວມື້ໜ້າເຂົ້າມາແລ້ວຊິມາແວ່ຖາມ. ໂຕໃດເຮືອນເຈົ້າ? ອັນນີ້ບໍ່? ຢູ່ນຳໃຜນະ? ຢູ່ນຳຜົວ. ລູກກໍມີບໍ່? ເອີ ຈັກຄົນລູກ? ສາມ. ສາມ. ເອີ ດຽວຄ່ອຍມາຖາມ ດຽວຄ່ອຍມາຫາເດີ. ດຽວໄປຫາເຂົ້າຫາຫຍັງໃຫ້ນ້ອງກ່ອນ. ເອີ ເຂົ້ານ້ອງໜ້າຈະມີແລ້ວ ພີ່ນ້ອງ ຫາແນວຢູ່ແນວກິນ. ແຕ່ວ່າພີ່ນ້ອງສັງເກດເບິ່ງເດີ ນ້ອງນີ້ຊິບໍ່ຕົວະຈັກໜ້ອຍເລີຍ. ມີກໍວ່າມີ ບໍ່ມີກໍວ່າບໍ່ມີ. ເຮົາມັກຂະໜາດໃດພີ່ນ້ອງ ຄົນຜູ້ນີ້ ແລ້ວກໍເປັນຕາແພງແດ່ ຄຳຮູ້ຄົບເລີຍ ຄົບຈົບທີ່ຜູ້ດຽວ ຄຳຮູ້ແດ່ ດຸແດ່. ຄືຊິວ່າກັບພໍ່ແມ່ກໍສອນມາດີຫັ້ນນະ ແລ້ວກໍເດັກນ້ອຍກໍຈະຮູ້ຄິດ. ຄືບາງຄອບຄົວກໍປິວແມ່ນເວົ້າດອກ ໃຫຍ່ແລ້ວກໍຍັງບໍ່ຢາກເຮັດວຽກ ບໍ່ຢາກເຮັດງານຢູ່ ຂີ້ຄ້ານຫັ້ນແຫຼະພີ່ນ້ອງ. ຫຼັກໆເລີຍ ຄັນວ່າເດັກນ້ອຍດຸນະ ຜູ້ໃດກໍແພງ ໄປໃສໃຜກໍຮັກພີ່ນ້ອງ. ຄືແບບນີ້ແຫຼະ ນ້ອງນະ ໂອ້ຍ ດຸແຮງອີ່ຫຼີ ຄຳຮູ້. ແຕ່ວ່າຢາກໄປໂຮງຮຽນນັ້ນຢາກໄປຢູ່ ແຕ່ວ່າມັນບໍ່ມີເຂົ້າ ບໍ່ມີແນວຢູ່ແນວກິນ ກໍຈຳເປັນໄດ້ຂາດ ແລ້ວກໍໄປຫາແນວຢູ່ແນວກິນ ຫາໜໍ່ໄມ້ໜໍ່ຕອກນີ້ແຫຼະພີ່ນ້ອງ. ຄືແບບນີ້ກໍຫາ ກໍເອົາມາໄວ້ກິນ ບໍ່ໄດ້ຂາຍ. ໂອເຄພີ່ນ້ອງ ດຽວກະປີຫາໝີ່ຫາອີ່ຫຍັງໄປໃຫ້ນ້ອງ. ແຕ່ວ່າກະປີວ່າກິນບໍ່ໝີ່ ນ້ອງວ່າ ບໍ່ ເປັນຫຍັງຄືບໍ່ ຢ້ານວ່າມີໜໍ່ໄມ້ແລ້ວບໍ່ຢາກກິນໝີ່. ກະປີບອກວ່າ ເອີ ເອົາໄວ້ກິນມື້ໜ້າ ບັດບໍ່ມີໜໍ່ໄມ້. ດຽວກະປີຊິພາເບິ່ງເຮືອນນ້ອງ. ເຮືອນ ແຕ່ວ່າກໍຍັງອັນນັ້ນແດ່. ຫຼັງຄາຄືວ່າໝຸ່ນຄັກແດ່ແທ້. ສັງກະສີກໍອອກ ພີ່ນ້ອງເອີຍ. ເບິ່ງ ຕົວນີ້ກໍລຸ ປ້າ ເຮືອນນ້ອງກໍໝຸ່ນຄັກໝຸ່ນແນ່. ສັງກະສີອອກໃດ໋ພີ່ນ້ອງເອີຍ ບໍ່ມີສັງກະສີ. ດຽວຊິໄປຖາມເບິ່ງນ້ອງ ສັງກະສີໄປໃສ? ຢ້ານແມ່ນລົມຢືມແລ້ວກໍປິດເອົາເບິ່ງນີ້. ນ້ອງຢູ່ໃນເຮືອນເດີ ຂໍອະນຸຍາດເດີ. ບ່າວໃຈກຳລັງຖ່າຍນ້ອງກັບບ່າວມັກນອກ. ດຽວໄປຕິດຕາມຊ່ອງເພິ່ນ. ປ້າ ນອນກັນແນວໃດນີ້? ໄດ້ເຮືອນໃໝ່ບໍ່ລະ? ປ້າ ພີ່ນ້ອງ ເຮົາຈົນອຶ້ງ. ນ້ອງໄປບໍ່ຮອດເນາະ. ພີ່ນ້ອງ ຊິບໍ່ຕົກບໍ່? ເບິ່ງບ່ອນບ່າວບ້ານນອກຢືນນັ້ນຊິລຸລະ ຈົນໃຫ້ກະຈູ້ພື້ນ ຈູ້ພື້ນເລີຍເນາະ. ໃຫ້ກາເຟເອົາໃຫ້ອັນນີ້ເລີຍ. ເອົາອີ່ຫຼ້າ ໂອ້ຍ ຄືຊິຫັກ. ເອົາອີ່ຫຼ້າ ເອົາໄວ້ກິນເດີ ອັນນີ້ນະ. ເຫັນມີແຕ່ປາກະປ໋ອງ. ຢຽບມາ ບໍ່ກ້າຢຽບໄປມົວເລີຍພີ່ນ້ອງ. ນ້ຳໜັກ ຖ້າໂຕນ້ຳໜັກຢ່າຟ້າວກັບມາເດີ. ແມ່ນ ຕ້ອງໄດ້ແຍກກັນຢືນນັ້ນນະ ຢືນນຳກັນນີ້ບໍ່ລອດ. ອ້າວ ບໍ່ຄິດວ່າຊິປານນີ້ເນາະ. ສັງກະສີເຈົ້າໄປໃສອີ່ຫຼ້າ? ລົມເອົາໄປແລ້ວ. ລົມເອົາໄປ? ລົມຢືມບໍ່? ແມ່ນ. ມື້ໃດລົມຊິເອົາມາສົ່ງຫະ? ບໍ່ຮູ້. ອ້າວ ຄືບໍ່ໄປຖາມເບິ່ງອີ່ຫຼ້າ? ໄປຖາມຢູ່ໃສ? ເຈົ້າຊິໄປຖາມຢູ່ໃສ? ລົມພັດໄປມື້ໃດ? ລົມພັດແຕ່ ນີ້ແຫຼະ ຕິດໄມ ໄກແລ້ວລົມພັດ. ສອງສາມທິດແລ້ວບໍ່? ແມ່ນ. ດົນແລ້ວບໍ່? ດົນແລ້ວ. ໂອ້ ລົມພັດໄປດົນແລ້ວ. ແມ່ນ. ຈື່ບໍ່ ມື້ໃດຊິໄປຖາມໃຫ້? ບໍ່ຈື່ແລ້ວ. ບໍ່ຈື່ແລ້ວ. ໂອ້ ບໍ່ໄດ້ແລ້ວແບບນີ້ນະ ລົມເອົາໄປແລ້ວບໍ່ຮູ້ຂອງໃຜເປັນຂອງໃຜແລ້ວ. ສັງກະສີກໍລົມຢືມ. ຄືຫຍັງ? ກະຕຸກ. ຝົນຕົກແລ້ວນ້ຳມັນໄຫຼເດ້. ເອີ ນ້ຳມັນໄຫຼ ເອົາມາຫ້ອງຫັ້ນແຫຼະ ມັນຮົ່ວ. ອ້າວ ບ່ອນນອນ ລົງແລ້ວ. ເຈົ້ານອນຢູ່ໝ່ອງໃດລະ? ຢູ່ນີ້. ນອນຢູ່ນີ້. ພີ່ນ້ອງເບິ່ງບ່ອນບ່າວໃຈຢືນນະ. ເຈົ້າກໍຕົກເຮືອນບໍ່ອີ່ຫຼ້າ? ບໍ່. ບໍ່ໄດ້ຕົກ ບໍ່ມີໃຜຕົກບໍ່? ບໍ່. ໄປກໍໄປເທື່ອລະຄົນນະ. ດົນແລ້ວບໍ່ລຸນີ້ນະ? ດົນແລ້ວ. ເຈົ້າບໍ່ຢາກເຮັດເຮືອນບໍ່ອີ່ຫຼ້າ? ບໍ່ຢາກຕັດໄມ້ຕັດຫຍັງມາໃສ່ບໍ່ນີ້? ບໍ່ມີໄມ້. ບໍ່ມີ ແຖວນີ້ບໍ່ມີບໍ່ໄມ້? ແມ່ນ. ຢາກເຮັດຢູ່ແມ່ນບໍ່? ແມ່ນ ຢາກເຮັດຢູ່. ເຮັດແຕ່ວ່າບໍ່ມີ. ເບິ່ງອັນເຮືອນຄົວ ເຮືອນຄົວເນາະອັນນັ້ນ. ແມ່ນ. ເຈົ້າຊິໄປແນວໃດ ຢ້ານມັນລຸນີ້ ລຸແລ້ວເຮືອນຄົວກະ. ຖືວ່າໜັກໜາສາຫັດແທ້ອີ່ຫຼ້າເອີຍ. ໝາມັນບໍ່ລອດກ້ອງຂຶ້ນມາເຮືອນບໍ່? ບໍ່. ບໍ່ມີເນາະໝານະ. ແມ່ນ. ອີ່ຫຼ້າ ເຈົ້າເຄີຍຕົກເຮືອນຢູ່ບໍ່? ບໍ່ເຄີຍ ບໍ່ທັນມີໃຜຕົກເນາະ. ບໍ່. ຄັນເປັນແບບນີ້ນະ ກໍເປັນຢ້ານຢ່າງໜຶ່ງກໍຄື ນອນຢູ່ຊື່ໆ ແລ້ວມັນລຸລົງ. ຢ້ານອັນນີ້ແຫຼະ. ເຈົ້າຄືຢ້ານຢູ່ບໍ່? ຢ້ານຢູ່. ນອນຢູ່ຊື່ໆ ພັດລຸລົງ. ອັນນີ້ມັນລຸແລ້ວເດ້ພີ່ນ້ອງ. ເຮົາຍົມນີ້ ໂອ້ ຍົມບໍ່ໄດ້ດອກເຮືອນລາວນີ້ ຍົມແລ້ວມັນລົງເລີຍ. ນອນກໍພາກັນນອນກອງກັນຢູ່ນີ້. ແມ່ນ. ເຮືອນຄົວນະມັນຈຸພື້ນແລ້ວພີ່ນ້ອງເອີຍ. ອັນນີ້ກໍຍັງໜ້ອຍດຽວ ຄາສອກໜຶ່ງ ເຮົາຍື່ນມືລົງໄປກໍຍັງຊິຮອດແລ້ວນີ້. ອີ່ຫຼ້າເອີຍ ດຸຢູ່ ແຕ່ວ່າມັນບໍ່ໄດ້ເນາະ. ຫາເງິນກໍມີແຕ່ຊື້ເຂົ້າແມ່ນບໍ່ອີ່ຫຼ້າ? ແມ່ນ. ເອົາ ຢູ່ດີມີແຮງເດີ. ສຸຂະພາບແຂງແຮງ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່ອີ່ຫຼ້າ. ຂອບຄຸນຂອບໃຈຜູ້ໃຫຍ່ໃຈດີ ຝາກໃຫ້ນ້ອງ ໂອເຄ ຝາກໃຫ້ນ້ອງຄົນທຸກຄົນຍາກ. ໂດຍ. ອີ່ຕົນຄົນທຸກຄົນຍາກ. ເອົາ ຢູ່ດີມີແຮງສູ່ຄູ່ສູ່ຄົນເນາະ. ທ່ານຜູ້ຊົມທຸກໆທ່ານກໍຄືກັນ. ດຽວມື້ໜ້າອ້າຍເຂົ້າມາແລ້ວຊິມາຫາໃໝ່. ແມ່ນ ຂອບໃຈ. ແລ້ວກໍຢ່າງໜຶ່ງກໍຄືຫ້າມລືມກໍຄືຢາ ໂດຍ ຂ້າເຫົ່າໃຫ້ນ້ອງ. ໂດຍ. ເຈົ້າກໍຈັ່ງເຊົາ ຢາກເຊົາແຮງແມ່ນບໍ່ດຽວນີ້? ແມ່ນ. ທໍລະມານ. ເອົາ ອີ່ຫຼ້າ ສະບາຍດີ. ສະບາຍດີ. ວ້າ ພີ່ນ້ອງ ກໍພີ່ບໍ່ຊ່າງຊິວ່າເລີຍ ຫາກໍເຂົ້າໄປເຫັນເຮືອນຕອນເອົາເຂົ້າໄປໃຫ້ນ້ອງຫັ້ນແຫຼະ. ມັນໝຸ່ນເບິດແລ້ວ ມັນລຸເບິດແລ້ວ. ປ້າ ເຂົາເຈົ້າຢູ່ແບບນີ້ແຕ່ດົນແລ້ວໃດ໋ພີ່ນ້ອງ. ສັງກະສີກໍລົ້ມຢືມໄປພີ່ນ້ອງ. ນ້ອງວ່າຕາມທີ່ກອບປີ້ຄາດເດົາໄວ້ເປະເລີຍ ລົ້ມເອົາໄປ ນ້ອງວ່າ. ຈັກມື້ໃດຊິເອົາມາສົ່ງລົ້ມນັ້ນກະ ໂອ້ຍ. ແຕ່ວ່ານ້ອງນີ້ຄຳຮູ້ຂະໜາດ ກອບປີ້ຍ້ອງຢ່າງໜຶ່ງກໍຄືພໍ່ແມ່ເຂົາເຈົ້າສອນດີ ອົບຮົມເຂົາເຈົ້າມາແຕ່ນ້ອຍ ໃຫ້ເຂົາຊຶມຊັບ. ໂອເຄພີ່ນ້ອງ, ຈັ່ງໃດກໍຕ້ອງຂອບຄຸນຂອບໃຈທາງຜູ້ໃຫຍ່ໃຈດີທຸກໆທ່ານທີ່ເບິ່ງຈົນຈົບຄລິບ ແລະກໍທ່ານຜູ້ຊົມທຸກໆທ່ານ. ເຄື່ອງຂອງທີ່ເຮົາເອົາມາໃຫ້ນີ້ກໍຈາກທີມງານແມ່ໆກັນແຫຼະພີ່ນ້ອງ. ແຕ່ວ່າມື້ນີ້ນະ ເຮົາໄປຊື້ມາຕື່ມ ຊື້ແນວລະແກັດ ເພາະວ່າມັນເບິດແລ້ວ ຍັງເຂົ້າປະມານ 3 ໂລນີ້ແຫຼະ. ດຽວນີ້ນະ ເຮົາແຈກຢາຍເກືອບຄູ່ມື້ເດ້ພີ່ນ້ອງ, ຢາຍໄປແຕ່ລະຄອບຄົວ ແຕ່ລະຄອບຄົວ. ແຕ່ວ່າເຮົາອາດຈະບໍ່ໄດ້ໃຫ້ຫຼາຍ ມົກໃສ່ບາດດຽວ ເພາະວ່າຄັນວ່າໃຫ້ຫຼາຍກໍ ມັນກໍຈະໄດ້ແຄ່ຄອບຄົວໜຶ່ງ ຫຼືວ່າສອງຄອບຄົວ. ອັນນີ້ເຮົາມາໃຫ້ແຕ່ລະຄອບຄົວແບ່ງປັນມານີ້ກໍພໍໄດ້ຈຸນເຈືອກັນໄປພີ່ນ້ອງ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກອບປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີ້ແດ່ເດີພີ່ນ້ອງ. ດຽວເຮົາຊິໄປບ້ານອື່ນອີກ ແລະຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກອບປີ້ຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ.